ການເດີນທາງ, ເສັ້ນທາງເປັນສິ່ງທີ່ສຳຄັນຫຼາຍທີ່ຈະເຊື່ອມລະຫວ່າງຕົ້ນທາງຫາປາຍທາງ, ຈຸດໝາຍປາຍທາງທີ່ເຮົາຈະໄປເຖິງ. ເປັນອີກໜຶ່ງການເດີນທາງທີ່ຈະມາຫາລະຫວ່າງນະຄອນຫຼວງວຽງຈັນກັບເມືອງວັງວຽງ, ເມືອງວັງວຽງຫາເມືອງໂພນໂຮງເນາະ. ອັນນີ້ກະເປັນອຸໂມງແຫ່ງທຳອິດທີ່ຢູ່ໃນທາງດ່ວນນະຄອນຫຼວງວຽງຈັນ-ວັງວຽງ ແລະ ນີ້ເປັນອີກໜຶ່ງວິດີໂອເນາະ ທີ່ຈະພາທຸກທ່ານເດີນທາງຈາກວັງວຽງໄປທີ່ເມືອງໂພນໂຮງ ແຂວງວຽງຈັນ, ພາທຸກທ່ານໄປສຳຜັດ ແລະ ໄປເບິ່ງວ່າການເດີນທາງໃນ ສປປ ລາວເຮົາ ນອກຈາກຈະນຳໃຊ້ເປັນທາງລົດໄຟລາວຈີນຈາກນະຄອນຫຼວງວຽງຈັນເນາະ ທີ່ຈະເດີນທາງມາທີ່ເມືອງວັງວຽງແລ້ວ, ອີກໜຶ່ງທາງເລືອກຂອງການເດີນທາງ ຫາກວ່າເຮົາມີເປັນລົດສ່ວນຕົວທີ່ຈະເດີນທາງມາ ກໍໃຊ້ເວລາໃນການເດີນທາງກໍເທົ່າໆກັນກັບນັ່ງລົດໄຟລາວຈີນມານັ້ນເອງເດີ. ໄລຍະທາງ 130 ປາຍຫຼັກເນາະ ຈາກນະຄອນຫຼວງວຽງຈັນມາທີ່ເມືອງວັງວຽງ ແລະ ຈາກເມືອງວັງວຽງໄປທີ່ເມືອງໂພນໂຮງນີ້ກະເສັ້ນທາງທົບເຄິ່ງນັ້ນເອງເນາະ. ແຕ່ວ່າວິດີໂອນີ້ແມ່ນຂ້າພະເຈົ້າເດີນທາງອອກຈາກສະຖານີດ່ານເກັບເງິນຂອງເມືອງວັງວຽງ ຈະໄປທີ່ເມືອງໂພນໂຮງເນາະ. ເມືອງໂພນໂຮງກັບເມືອງແກ້ວອຸດົມເປັນອີກໜຶ່ງເມືອງທີ່ມີສະຖານທີ່ທ່ອງທ່ຽວທາງທຳມະຊາດ ແລະ ເປັນເມືອງທີ່ຂຶ້ນຊື່ໃນເລື່ອງຂອງອ່າງເກັບນ້ຳຂະໜາດໃຫຍ່ ຫຼື ເອີ້ນວ່າທະເລລາວ. ບາງທ່ານກໍຈະເວົ້າປະມານນີ້, ແຕ່ມັນກໍເປັນອ່າງເກັບນ້ຳຂອງເຂື່ອນໄຟຟ້າໜຶ່ງນັ້ນເອງເນາະທຸກທ່ານ. ອັນນີ້ກໍແມ່ນເປັນພາບບັນຍາກາດທີ່ເຮົາອອກມາຈາກຕົວເມືອງຂອງວັງວຽງ ທີ່ຈະມຸ່ງໜ້າເດີນທາງກັບຈຸດໝາຍປາຍທາງ ສິ້ນສຸດຂອງທາງດ່ວນແຫ່ງນີ້ກໍແມ່ນສະຖານີນະຄອນຫຼວງວຽງຈັນ, ແຕ່ເຮົາສາມາດເດີນທາງລົງຈຸດຕ່າງໆໄດ້ເນາະ, ບໍ່ວ່າຈະລົງໃສ່ຫີນເຫີບເນາະ ເພື່ອຈະມຸ່ງໜ້າໄປທີ່ເມືອງເຟືອງ. ທ່ານໃດທີ່ຈະເດີນທາງມາທ່ຽວເມືອງເຟືອງເນາະ ກໍຈະແມ່ນມາລົງຢູ່ທີ່ສະຖານີຫີນເຫີບເນາະ. ຖ້າວ່າເຮົາຈະໄປທ່ຽວຢູ່ທີ່ເຂື່ອນໄຟຟ້ານ້ຳງື່ມ 1 ຫຼື ໄປທ່ຽວຈຸດສະຖານທີ່ທ່ອງທ່ຽວທີ່ເພິ່ນກຳລັງເນາະ ມີການພັດທະນາຢູ່ ກໍຄືຢູ່ທີ່ເມືອງແກ້ວອຸດົມ ກໍຄືຢູ່ທີ່ເຂື່ອນໄຟຟ້ານ້ຳງື່ມ 1 ນັ້ນຫັ້ນ ແມ່ນລົງຢູ່ທີ່ສະຖານີໂພນໂຮງ. ດຽວຈະພາທຸກທ່ານເນາະ ເດີນທາງໄປນຳກັນ ແລະ ໄປເບິ່ງພາບບັນຍາກາດລະຫວ່າງການເດີນທາງ. ທາງດ່ວນເສັ້ນນີ້ແມ່ນເປັນເສັ້ນທຳອິດເນາະ ທີ່ມີຢູ່ໃນ ສປປ ລາວ, ແຕ່ວ່າໃນອະນາຄົດ ໃນທີ່ຈະມາເຖິງນີ້ເນາະ ອີກ 4 ປີ 5 ປີທາງໜ້າ ການພັດທະນາເສັ້ນທາງທາງດ່ວນ ບໍ່ວ່າຈະຕັ້ງແຕ່ນະຄອນຫຼວງວຽງຈັນລົງໄປທີ່ປາກເຊ, ຈາກວັງວຽງຂຶ້ນໄປຫຼວງພະບາງ ແລະ ບໍ່ເຕັນເນາະ ກໍຍັງຢູ່ໃນການສຳຫຼວດ ແລະ ກຳລັງຢູ່ໃນການກໍ່ສ້າງເສັ້ນທາງຢູ່. ໃນອີກ 3 ປີ ຫຼື 5 ປີທາງໜ້າ ອາດຈະໄດ້ນຳໃຊ້ເສັ້ນທາງເຫຼົ່ານັ້ນ, ແຕ່ວ່າປັດຈຸບັນນີ້ ເຮົາກໍຍັງນຳໃຊ້ຢູ່ສອງເສັ້ນທາງເນາະ ທີ່ຈະເດີນທາງມາທີ່ເມືອງວັງວຽງເນາະ. ຫຼັກໆເລີຍທີ່ຈະນຳໃຊ້ກັນກໍຄືແມ່ນເສັ້ນທາງເລກທີ 13 ເໜືອ ອອກມາຕັ້ງແຕ່ສີ່ແຍກໄຟແດງສີເກີດເນາະ ແລ້ວກໍມຸ່ງໜ້າມາທີ່ເມືອງໂພນໂຮງນັ້ນເອງ ໃສ່ເມືອງຫີນເຫີບ ແລ້ວກໍກ້າວເຂົ້າສູ່ແຂວງວຽງຈັນ ຫຼື ເຂົ້າສູ່ເມືອງວັງວຽງເດີ. ແຕ່ວ່າຫຼາຍໆທ່ານເນາະ ຖ້າວ່າເຮົາເດີນທາງທີ່ຈະນຳໃຊ້ກັນເນາະ ສ່ວນຫຼາຍກໍຈະນຳໃຊ້ທັງເສັ້ນທາງເລກທີ 13 ເໜືອແດ່ ແລ້ວກໍນຳໃຊ້ເສັ້ນທາງດ່ວນນີ້ແດ່ນຳກັນເດີທຸກທ່ານ. ມັນກໍຈະມີການແບ່ງເສັ້ນທາງກັນຢ່າງຊັດເຈນເລີຍເນາະ ທັງຟາກຂາຂຶ້ນ ແລ້ວກໍຟາກຂາລົງ ຈະມີການແບ່ງເສັ້ນທາງຂອງທາງດ່ວນນີ້. ຈຸດທີ່ມີຄວາມສວຍງາມ ແລະ ເປັນຈຸດທີ່ໄຮໄລເນາະ ຖ້າວ່າເຮົາເດີນທາງເຂົ້າມາຈາກນະຄອນຫຼວງວຽງຈັນ ເພື່ອມຸ່ງໜ້າມາທີ່ເມືອງວັງວຽງ, ຈຸດທີ່ມາຮອດ ແລະ ເຮົາຈະເຫັນສັນຍາລັກຂອງເມືອງວັງວຽງ ກໍຄືຈະເປັນສາຍພູສະຫຼັບຊັບຊ້ອນນ້ອຍໃຫຍ່ເນາະ. ແລ້ວກໍຈະມີເປັນອີກຈຸດໜຶ່ງທີ່ມາຮອດແລ້ວຈະບົ່ງບອກເຖິງວ່າເຮົາເດີນທາງໃກ້ທີ່ຈະມາຮອດເມືອງວັງວຽງແລ້ວ ກໍຄືຈະແມ່ນເປັນຈຸດນີ້ແຫຼະເນາະ ທີ່ເອີ້ນວ່າເປັນ ຂ້າພະເຈົ້າໃຊ້ຊື່ວ່າເປັນຜາຕັດນັ້ນເອງເນາະ ເພາະວ່າຈະເປັນສາຍໜ່ວຍພູດຽວກັນເນາະ ແຕ່ວ່າເພິ່ນມາສ້າງທາງດ່ວນ ແມ່ນເພິ່ນຈະໄດ້ມາຕັດພູໜ່ວຍນີ້ອອກເປັນສອງພູນັ້ນເອງເນາະ ກໍຄືຈຸດທາງດ້ານໜ້ານີ້ເອງເນາະ. ເປັນຈຸດໜຶ່ງທີ່ວ່າຖ້າເຮົາເດີນທາງມາຈາກນະຄອນຫຼວງວຽງຈັນ ທີ່ຈະເຂົ້າມາສູ່ເມືອງວັງວຽງ ມາຮອດຈຸດນີ້ ແລ້ວເຮົາກໍຈະແນມເຫັນເປັນສາຍພູເລີຍ ແລ້ວກໍຈະເຫັນເປັນລັກສະນະຄ້າຍຄືກັບເຮົາກຳລັງຈະຜ່ານຈາກອີກຈຸດໜຶ່ງ ຂ້າມໄປອີກຈຸດໜຶ່ງນັ້ນເອງເນາະ. ຈາກຈຸດນີ້ ນີ້ເລີຍກໍຄືແມ່ນເປັນເສັ້ນທາງເນາະ ທີ່ເປັນຕົວເລືອກໜຶ່ງຂອງການເດີນທາງ. ຂ້າພະເຈົ້າເດີນທາງຈາກນະຄອນຫຼວງວຽງຈັນເນາະ ມາທີ່ເມືອງວັງວຽງ ເສຍຄ່າເດີນທາງແມ່ນ 139,000 ກີບເນາະ ເປັນລົດປະເພດທີໜຶ່ງ ກໍຄືເປັນລົດເກັງນັ້ນເອງເດີທຸກທ່ານ. ຄິດເຖິງສະຫວັນນັ້ນໃຈຈະຂາດຢູ່ແລ້ວ ດ້ວຍຮັກນ້ອງແກ້ວທີ່ງາມໂສພາລາວັນ ດັ່ງແມ່ນນາງຟ້າລົງສູ່ດິນ ເໝືອນວ່າພະອິນລົງມາພາດ ຈົນອ້າຍນອນຝັນເຖິງນ້ອງ. ຫົວໃຈອ້າຍນີ້ແມ່ນມີທາງຖອດອອກໄດ້ ອ້າຍຂໍຖອດໄວ້ໃຫ້ນວນນ້ອງນາງຄອບຄອງ ຈະຢູ່ຂອບຟ້າທຸກແດນໃດ ເຖິງຈະແສນໄກ ອ້າຍກໍຕ້ອງກັບມາຫານ້ອງຈັກວັນ. ສາຍນ້ຳຂອງໄຫຼຫຼັ່ງ ປຽບເລີຍກໍເໝືອນດັ່ງນ້ຳໃຈອ້າຍໄຫຼມານານ. ຫວັງໃຫ້ນ້ອງເຈົ້າສົງສານ ຢ່າປ່ອຍອ້າຍເລີຍຜ່ານແດນສະຫວັນແຫ່ງນີ້ໄປໄກ. ວຽງຈັນສະຫວັນນັ້ນໄກກັນສຸດຂອບຟ້າ ແຕ່ອ້າຍຈະມາ ຈະມາຄູ່ຄຽງດວງໃຈ ຕໍ່ໃຫ້ດິນນ້ຳມາກີດກັນ ເຫວປ່າຜາຊັນກັນເອົາໄວ້ ຮັກຍອມຂ້າມໄດ້ສະເໝີ. ສາຍນ້ຳຂອງໄຫຼຫຼັ່ງ ປຽບໃຫ້ກໍເໝືອນດັ່ງນ້ຳໃຈອ້າຍໄຫຼມານານ. ຫວັງໃຫ້ນ້ອງເຈົ້າສົງສານ ຢ່າປ່ອຍອ້າຍເລີຍຜ່ານແດນສະຫວັນແຫ່ງນີ້ໄປໄກ. ວຽງຈັນສະຫວັນນັ້ນໄກກັນສຸດຂອບຟ້າ ແຕ່ອ້າຍຈະມາ ຈະມາຄູ່ຄຽງດວງໃຈ ຕໍ່ໃຫ້ດິນນ້ຳມາກີດກັນ ເຫວປ່າຜາຊັນກັນເອົາໄວ້ ຮັກຍອມຂ້າມໄດ້ສະເໝີ. ນ້ຳຕາຍາມຟ້າຊື່ນ ຟ້າຄົງຈະປວດດວງໃຈສຸດຝືນ ຟ້າຈຶ່ງສະອື້ນ ມອງມົນຈົນຊ້ຳຊວງໃນ ຟ້າໂກດເຄືອງໃຜຈຶ່ງແອບລະທົມ ຫຼືວ່າຟ້າຕົມເປັນແຜຫົວໃຈ ຫຼືມີຄວາມຜິດອາລົມຫວັ່ນໄຫວ ຫຼືຄົນຮັກນາຍ ຟ້າຈຶ່ງໄດ້ຫຼັ່ງນ້ຳຕາ ດິນຢາກຊັບ ຢາກເຊັດນ້ຳຕາຟ້າຫຼັ່ງ ແຕ່ເກງຟ້າສັ່ງ ວ່າດິນຕ່ຳກວ່າຟ້າ ດິນຍັງຫວັງ ຕັ້ງໃຈເອົາໄວ້ວ່າ ແມ່ນຟ້າສິ້ນຄົນປາດຖະໜາ ຈົ່ງໂນ້ມລົງມາ ດິນຈະປະຄອງ ຟ້າຢ່າໂສກສັນ ຢ່າຫວັ່ນເກງກົວ ດິນຈະສ້າງຕົວເປັນພູເຂົາທອງ ຟ້າຄົງຈະສຸກຍາມເຮົາຄຽງສອງ ຟ້າຄົງໃສສ່ອງ ສິ້ນຄວາມໝອງມົນ ຫຼືໄທ. ດິນຢາກຊັບ ຢາກເຊັດນ້ຳຕາຟ້າຫຼັ່ງ ແຕ່ເກງຟ້າສັ່ງ ວ່າດິນຕ່ຳກວ່າຟ້າ ດິນຍັງຫວັງ ຕັ້ງໃຈເອົາໄວ້ວ່າ ແມ່ນຟ້າສິ້ນຄົນປາດຖະໜາ ຈົ່ງໂນ້ມລົງມາ ດິນຈະປະຄອງ ຟ້າຢ່າໂສກສັນ ຢ່າຫວັ່ນເກງກົວ ດິນຈະສ້າງຕົວເປັນພູເຂົາທອງ ຟ້າຄົງຈະສຸກຍາມເຮົາຄຽງສອງ ຟ້າຄົງໃສສ່ອງ ສິ້ນຄວາມໝອງມົນ ຫຼືໄທ. ເໝືອນຢົດນ້ຳຕາຍາມຟ້າຊື່ນ ຟ້າຄົງຈະປວດດວງໃຈສຸດຝືນ ຟ້າຈຶ່ງສະອື້ນ ມອງມົນຈົນຊ້ຳຊວງໃນ ຟ້າໂກດເຄືອງໃຜຈຶ່ງແອບລະທົມ ຫຼືວ່າຟ້າຕົມເປັນແຜຫົວໃຈ ຫຼືມີຄວາມຜິດອາລົມຫວັ່ນໄຫວ ຫຼືຄົນຮັກນາຍ ຟ້າຈຶ່ງໄດ້ຫຼັ່ງນ້ຳຕາ. ດິນຢາກຊັບ ຢາກເຊັດນ້ຳຕາຟ້າຫຼັ່ງ ແຕ່ເກງຟ້າສັ່ງ ວ່າດິນຕ່ຳກວ່າຟ້າ. ດິນຍັງຫວັງ ຕັ້ງໃຈເອົາໄວ້ວ່າ ແມ່ນຟ້າສິ້ນຄົນປາດຖະໜາ ຈົ່ງໂນ້ມລົງມາ ດິນຈະປະຄອງ. ຟ້າຢ່າສຸກສັນ ຢ່າຫວັ່ນເກງກົວ ດິນຈະສ້າງຕົວເປັນພູເຂົາທອງ. ຟ້າຄົງຈະສຸກຍາມເຮົາຄຽງສອງ ຟ້າຄົງໃສສ່ອງ ສິ້ນຄວາມໝອງໝົນ ຫຼືໄທ. ດິນຢາກຊັບ ຢາກເຊັດນ້ຳຕາຟ້າຫຼັ່ງ ແຕ່ເກງຟ້າສັ່ງ ວ່າດິນຕ່ຳກວ່າຟ້າ. ດິນຍັງຫວັງ ຕັ້ງໃຈເອົາໄວ້ວ່າ ແມ່ນຟ້າສິ້ນຄົນປາດຖະໜາ ຈົ່ງໂນ້ມລົງມາ ດິນຈະປະຄອງ. ຟ້າຢ່າສຸກສັນ ຢ່າຫວັ່ນເກງກົວ ດິນຈະສ້າງຕົວເປັນພູເຂົາທອງ. ຟ້າຄົງຈະສຸກຍາມເຮົາຄຽງສອງ ຟ້າຄົງໃສສ່ອງ ສິ້ນຄວາມໝອງໝົນ. ຂ້າພະເຈົ້າເດີນທາງອອກມາຕັ້ງແຕ່ເມືອງວັງວຽງ ຈຸດເກັບເງິນເນາະ ອອກມາຮອດຈຸດທາງໂຄ້ງທີ່ຈະເຂົ້າໄປຈຸດເກັບເງິນຂອງສະຖານີໂພນໂຮງ ແມ່ນໃຊ້ເວລາ 56 ນາທີ ຄວາມໄວ 100 ກິໂລແມັດຕໍ່ຊົ່ວໂມງເນາະ ກະຖືໄດ້ວ່າເກືອບຮອດ 1 ຊົ່ວໂມງໃນໄລຍະຂອງການເດີນທາງ. ນີ້ກໍຄືຈະແມ່ນເປັນຈຸດລົງ ເວລາເຮົາຂີ່ຢູ່ທີ່ທາງດ່ວນຈະສັງເກດເຫັນເນາະວ່າຈະເປັນຄືມີຂົວຂ້າມເນາະ ກໍຄືຈະເປັນຈຸດທີ່ເຮົາຈະໂຄ້ງລົດ ແລ້ວກະຈຸດທີ່ເຮົາຈະລົງໃນສະຖານີຕ່າງໆເນາະ ຄືສັງເກດເຫັນປະມານນີ້ເລີຍ. ທາງດ້ານລຸ່ມກໍຄືຈະແມ່ນເປັນເສັ້ນທາງທີ່ເຮົາຈະກັບນະຄອນຫຼວງວຽງຈັນ ເພາະວ່າມັນຈະໂຄ້ງຂຶ້ນແລ້ວກະໂຄ້ງລົງປະມານນີ້ເນາະ ຈຸດຂຶ້ນສະຖານີຕ່າງໆ ແລ້ວກະຈະມີຈຸດທີ່ແຕກຕ່າງກັນໄປເດີທຸກທ່ານ. ອັນນີ້ກໍຄືເປັນອີກໜຶ່ງຂອງການເດີນທາງທີ່ຈະພາທຸກທ່ານເດີນທາງມານຳກັນເນາະ ກໍຄືແມ່ນຂ້າພະເຈົ້າເດີນທາງມາຈາກທີ່ເມືອງວັງວຽງ ແລ້ວກໍມາລົງທີ່ສະຖານີໂພນໂຮງເນາະ ເພື່ອຈະໄປອ່າງເກັບນ້ຳງື່ມໜຶ່ງເນາະ ໃຫ້ທຸກທ່ານໄປເບິ່ງພາບບັນຍາກາດຂອງສະຖານທີ່ທ່ອງທ່ຽວໃນອ່າງເກັບນ້ຳງື່ມໜຶ່ງ ວ່າໃນປັດຈຸບັນ ຫຼັງຈາກທີ່ເພິ່ນໄດ້ມີການປັບປຸງ ແລະ ຫຼັງຈາກທີ່ເພິ່ນໄດ້ມີການພັດທະນາແລ້ວຈະເປັນແນວໃດເນາະ. ໃນທາງດ່ວນຂອງທາງລາວເຮົານີ້ເນາະ ກໍຄືຈະມີທັງແບບຈ່າຍເງິນເປັນເງິນສົດ ແລ້ວກະຈ່າຍເງິນແບບຕັດຜ່ານບັດອໍໂຕ້ນັ້ນເອງເນາະ ກໍຈະມີຢູ່ສອງແບບ ແລ້ວກະຈະເປັນການເດີນທາງທີ່ວ່າ ທີ່ເຮົາຈະເຫັນເນາະ ລົດຕູ້ເນາະ ບາງຄັນນີ້ເພິ່ນອອກມາຈາກເມືອງວັງວຽງນີ້ ເພິ່ນກໍຈະແລ່ນເນາະ ແລ່ນຈາກເມືອງວັງວຽງ ແລ້ວກໍມາລົງຢູ່ທີ່ສະຖານີໂພນໂຮງເນາະ ທີ່ເປັນລົດຕູ້ໃຫ້ບໍລິການຂົນສົ່ງໂດຍທົ່ວໄປນະທຸກທ່ານເນາະ ເປັນລົດຕູ້ທີ່ເອີ້ນວ່າລົດຕູ້ໂດຍສານເນາະ. ສຳລັບຄ່າທາງອອກມາຈາກວັງວຽງຫາໂພນໂຮງແມ່ນ 71,000 ກີບເນາະ ສຳລັບລົດປະເພດທີໜຶ່ງກໍແມ່ນເປັນລົດເກັງນັ້ນເອງ. ເຮົາອອກມາຈາກສະຖານີແລ້ວປະມານໜ້ອຍໜຶ່ງເນາະ ເຮົາກໍຈະມາເຈີເສັ້ນທາງເລກທີ 13 ເໜືອ ກໍໝາຍຄວາມວ່າເຮົາມາເຂົ້າຢູ່ໃນເຂດຂອງຕົວເມືອງໂພນໂຮງນັ້ນເອງ. ດຽວຕິດຕາມຕໍ່ເນາະ ວິດີໂອໜ້າຈະພາທຸກທ່ານເດີນທາງ ແລ້ວກໍໄປເບິ່ງພາບບັນຍາກາດຈຸດໃດຕື່ມ.